ສະບາຍດີປີໃໝ່ເບິດທຸກຄົນ. ກັບມາພົບກັບນ້ອງອິງອີກແລ້ວເນາະ ກໍຄືຄລິບເມື່ອກ່ອນນີ້ກໍຄືເຮົາໄປຫຼວງພະບາງມາເນາະ ບັດນີ້ກໍຂ້າມມາປີໃໝ່ແລ້ວ ກໍຄືເລີ່ມຕົ້ນປີໃໝ່ເນາະ ເຮົາກໍເລີຍຈະພາທຸກຄົນຫັ້ນນະມາເຮັດບຸນ ແຕ່ວ່າກ່ອນທີ່ຈະມານະ ເຮົາກໍພາກັນໄປແວ່ເຕີມພະລັງຕົວເອງກ່ອນ. ລ່າສຸດໄດ້ຝັກໝາກຫຸ່ງອີກ ເພາະຄົນຕຳຫັ້ນນະ ຝັກໝາກຫຸ່ງບໍ່ເປັນ. ອຸ້ຍ ລືມໃສ່ປາແດກ ວ່າແລ້ວມັນຄືຈືດ. ບອກໜາວ. ນີ້ຕຳເຜັດຄຳດຽວ ບໍ່ສົ້ມເນາະ. ຫຼັງຈາກທີ່ວ່າເຮົາມາຮອດເນາະ ເຮົາກໍສັ່ງ ດ້ວຍຄວາມທີ່ວ່າຫິວເຂົ້າ ກໍສັ່ງມາເບິດທຸກຢ່າງ ແຕ່ວ່າມັນແຊບຫັ້ນນະ ກໍຄືທີ່ຂາດບໍ່ໄດ້ກໍເປັນປີ້ງໄກ່ທາປາແດກ ປາແດກເພິ່ນແຊບຫັ້ນນະ ແລ້ວກະປີ້ງປາ ແລ້ວກະເຂົ້າປຸ້ນຊຸດໃຫຍ່ ແລ້ວກະເພິ່ນມີໃຫ້ຕຳໝາກຫຸ່ງຟຣີເນາະ ທີ່ວ່າເຮົາໄປຕຳມາເມື່ອກີ້ນີ້ ສາວຕ້າເພິ່ນກໍເລີຍຈັດໜັກຈັດເຕັມໃຫ້ ເຮົາກໍຊື້ອັນນີ້ມາເຜື່ອ ປອດກັບເອັນ ເພາະວ່າຫິວເຂົ້າ ແລ້ວກະສັ່ງແອບເຂົ້າມາແອບໜຶ່ງ ຄຽບໝູເພິ່ນກະແຊບ ເຮົາກໍສັ່ງມາອີກສອງຖົງ ແລ້ວກະພ້ອມເຄື່ອງດື່ມ ແລ້ວກະເບິດທຸກຢ່າງທີ່ເຮົາເຫັນ ເຮົາກໍຊື້ ເພາະວ່າເຮົາຫິວເຂົ້າ. ວັນນີ້ເຮົາຊິມາປຸງໃນເວີຊັນຂອງເຮົາເອງ. ອັນນີ້ແຈ່ວຂີງ ຄືມັນຈະເປັນແບບຂີງ ຂີງຕຳກັບໝາກເຜັດນະ. ຜູ້ໃດມັກເຜັດຫຼາຍກໍໃສ່ຫຼາຍ ຜູ້ໃດມັກເຜັດໜ້ອຍກໍໃສ່ໜ້ອຍ. ແຕ່ວ່າມັນແຊບອະ ຄັນເວລາກິນເຂົ້າປຸ້ນແຈ່ວຂີງ ມັນກິນບໍ່ເຜັດແລ້ວມັນບໍ່ສະໃຈເດ້. ບອກເລີຍ ທີ່ຂາດບໍ່ໄດ້ກໍຄືປາແດກ ປາແດກຄືປາແດກຮ້ານເພິ່ນຕົ້ມເອງ ແຊບນະ ແຊບແບບນີ້ ກໍໃສ່ຕາມມັກ ເຮົາເປັນຄົນມັກປາແດກ ເຮົາຈະໃສ່ຫຼາຍໜ້ອຍໜຶ່ງ ມັນເຄັມບໍ່ເປັນຫຍັງ ຢູ່ປຸງເອງ. ເອົາມາ ນ້ຳຕົ້ມເຂົ້າປຸ້ນ ນີ້ກໍຄື ອັນນີ້ເຂົ້າປຸ້ນແຈ່ວຂີງກໍຄືເຮົາບໍ່ຕ້ອງເຮັດນ້ຳຫຼາຍ ເພາະວ່າໃຫ້ກິນແຫ້ງໆໜ້ອຍໜຶ່ງ ມັນບໍ່ຄືແບບເຂົ້າປຸ້ນຊີ້ນບົນ. ເຂົ້າກັນແລ້ວກໍຊິມກ່ອນ ບໍ່ພໍອັນໃດ ມັກລົດຊາດແບບໃດກໍປຸງກິນ. ສຳລັບເຮົາຖືວ່າໂອເຄລະ ແລ້ວເຮົາກໍເອົາ ມັນມີຖົ່ວງອກ ຖົ່ວງອກນ້ອຍໆ ອາດຈະແບບປະມານໜ່ວຍໜຶ່ງສອງໜ່ວຍ. ມັນຈະມີຜັກລວກ ມັນຈະມີແບບກະຫຼ່ຳກັບຜັກກ້ານຈອງ ອັນນີ້ຜັກກ້ານຈອງ ອັນນີ້ກະຫຼ່ຳ ເຮົາກໍໃສ່ ແລ້ວກໍມີຜັກບົ້ງນຳ. ໃສ່ໄປຕື່ມອີກ ເພື່ອຊິໄດ້ກິນອັນນີ້ນະ. ມີຫອມປ້ອມໃສ່ໜ້ອຍໜຶ່ງ. ກ່ອນ ເຂົ້າປຸ້ນອັນນີ້ແມ່ນເພິ່ນເຮັດເອງ ແບບເຮັດສົດໆເລີຍນະ. ອັນນີ້ເຂົາເຈົ້າເອີ້ນຫົວໄກ່ ມັນກໍເປັນແບບແປ້ງເຂົ້າປຸ້ນ ແລ້ວເພິ່ນເຮັດໃຫຍ່ໆ ຊີ້ ກໍຊິກິນຈັກຫົວໜຶ່ງກ່ອນ ບໍ່ຟ້າວຕາສວນເລີຍ ແຕ່ວ່າຕອນສັ່ງນີ້ຄືຕາສວນແລ້ວ. ປາ ຫົວໜຶ່ງກໍໃຫຍ່ຢູ່ເດ້ເນາະ ເອີ ມັນເປັນສອງຫົວ. ກໍຕາມມາດ້ວຍຊີ້ນ ລວກຊີ້ນ ມີລວກຊີ້ນກັບຍໍ ທີ່ຂາດບໍ່ໄດ້ກໍຄືປີ້ງປາຈ້າ ປີ້ງປາກະໂຕໃຫຍ່ໆແບບນີ້. ມາ ຊິກເນເຈີຢູ່ເຂົ້າປຸ້ນ ບໍ່ ຄຽບໝູ ຄຽບໝູເພິ່ນແບບແຊບ ກິນຫຼາຍກໍແຊບ ກິນກັບເຂົ້າກໍແຊບ. ບ ແຊບອີ່ຫຼີ ສຳລັບຕຳບັກຫຸ່ງອີກ ຕຳບັກຫຸ່ງກັບແບບ ຄົນເຂົ້າປຸ້ນໜ້ອຍໜຶ່ງ ຄືແບບ ເອົາເຂົ້າປຸ້ນເຈົ້າກິນອະ ຄັນປາແດກແຊບທຸກຢ່າງກະແຊບ ຕຳພ້ອມ ໄປ ໄປກິນ. ຄືກະໄດ້ແຕ່ແບບພາບແບບ ໜັງແບບ ໜັງແບບກອບ. ແຖມເຮົາອີກກະຄືແບບຢາກມາກິນເຂົ້າປຸ້ນຫັ້ນນະ ແຕ່ວ່າ ໂອ້ ໄດ້ມາແຖວອັນບ້ານຫ້ອມອີ່ຫຍັງແລ້ວ ກະເລີຍຄິດວ່າ ໂອ້ ຢາກມາເຮັດບຸນຕ້ອນຮັບປີໃໝ່ເລີຍ ກະເລີຍວ່າຊວນໝູ່ມາທີ່ວັດໜອງຄຳແສນເນາະ ແລ້ວເຮົາກະມາໂມທະນາ ມາເຮັດບຸນນຳກັນ. ດຽວຈະພາທຸກຄົນເນາະ ມາເຮັດບຸນນຳກັນ ຕ້ອນຮັບປີໃໝ່. ໂອເຄ ໄປເລີຍ. ໄປ. ໜອງຄຳແສນເປັນດິນແດນທີ່ສັກສິດ ເທບໄທເນລະມິດໃຫ້ເປັນບຶງ. ໂຕນີ້ກະຊິເປັນຕົວຢ່າງທີ່ວ່າ ຄືເຮົາໄດ້ບູຊາເກັບຂຶ້ນໄປເນາະ ແລ້ວເພິ່ນກະຊິເອົາມາຕິດ ເປັນປະມານນີ້ ງາມທຸກຄົນ. ມັນເປັນເຊຣາມິກນະ ເພິ່ນວ່າເຮັດມາແຕ່ ສັ່ງມາຈາກລຳປາງ ປະເທດໄທ. ລະໂຕນີ້ແມ່ນເພິ່ນເຮັດຢູ່ເທິງເນາະ ລະໂຕທີ່ວ່າເຮົາບູຊາເພິ່ນຊິເຮັດຕໍ່ອອກໄປທາງນອກພຸ້ນ. ມີແຕ່ປະມານເດືອນນີ້ແຫຼະ ເພິ່ນຈະເລີ່ມເຮັດ. ດຽວບັດຖ້າເຮົາມີໂອກາດແລ້ວ ເຮົາກະຊິມາໃຫ້ທຸກຄົນເບິ່ງອັບເດດນຳກັນເນາະ ວ່າເວລາເພິ່ນເຮັດແລ້ວ ເພິ່ນຊິແບບ ຊິງາມສ່ຳໃດ. ໜອງຄຳແສນນີ້ ມີປະຫວັດຊັບຊ້ອນໄປມາ ບາງຄົນນັ້ນກໍສາວ່າເຫັນ. ແລະກະຫຼັງຈາກທີ່ວ່າເຮົາເຮັດບຸນແລ້ວເນາະ ກະຮູ້ສຶກວ່າອີ່ມອົກອີ່ມໃຈ. ມີແຕ່ວ່າປີໃໝ່ຟ້າໃໝ່ນີ້ເນາະ ຖ້າວ່າຜູ້ໃດແບບໄດ້ເບິ່ງຄລິບນີ້ ກະຂໍໃຫ້ມີໂຊກມີໄຊກັນຕັ້ງແຕ່ຕົ້ນປີຕະຫຼອດປີເລີຍ. ແລະກະຖ້າວ່າມີໂອກາດເນາະ ກະມາຮ່ວມເຮັດບຸນນຳກັນ. ບໍ່ຈຳເປັນຕ້ອງວ່າແບບເຮົາຕ້ອງມາແຕ່ວັດໜອງຄຳແສນ ວັດອື່ນໆກະໄດ້ຄືກັນ ຖ້າວ່າຈິດໃຈເຮົາຢາກເຮັດບຸນ. ມີແຕ່ຝາກທຸກຄົນໄວ້ເທົ່ານີ້ເນາະ. ດຽວເປັນຈັ່ງໃດ ຖ້າວ່າຄລິບໜ້າເຮົາຊິມີໄປໃສ ຫຼືເຮັດອີ່ຫຍັງ ແລ້ວເຮົາຊິເກັບບັນຍາກາດໃຫ້ເບິ່ງເດີ. ຂອບໃຈເບິດທຸກຄົນ. ໂຊກດີປີໃໝ່ເດີ. ດຽວນີ້ຍັງມີເດ ຍັງມີ. ບົ່ງບອກເລີຍວ່າແບບ ລົດໄຟ ສີເສື້ອກັບສີ ອັນທີ່ຈິງອະ ຢາກຊອກເສື້ອສີແບບຂຽວໜຽວສັບເດ້ ແຕ່ວ່າມັນບໍ່ມີ ກະເລີຍໃສ່ຂຽວນີ້ ແລ້ວບໍ່ເຄີຍໃສ່ຂຽວນີ້ເທື່ອນະ. ໄປເມືອ ເດີລົດມາ. ອັນນີ້ຄືຜູ້ຮ່ວມຂະບວນການເຮົາ ໜຶ່ງ ສອງ ສາມ ສີ່ ຄົນສຸດທ້າຍ.